ຊື້ຝຸ່ນນີ້ໄດ້ພີ່ນ້ອງເອີຍ. ມື້ນີ້ 10 ເປົາພີ່ນ້ອງ ນີ້ເຫັນບໍ່ 10 ເປົາ ຊື້ມາຕຽມໄວ້ ໄວ້ຊິປູກພີ່ນ້ອງ. ເອົາ ຖ່າຍໃຫ້ລູກຫຼານເບິ່ງ. ເດ້ ຊິແກ່ລົງໄປພີ່ນ້ອງ ຕົວນີ້ແຫຼະ ຂາດຕົວນີ້ແຫຼະ ຊິແກ່ລົງໄປ. ເບິ່ງອັນຫຍ້າປົງຫຼາຍເລີຍເດ້ພີ່ນ້ອງ ເຫັນບໍ່? ອີກ 2 ອາທິດ ຫຼື ທິດປາຍກໍໄດ້ຕັດແລ້ວພີ່ນ້ອງເອີຍ. ນີ້ເຫັນບໍ່? ນີ້ເດ້ ເປັນດອກຂຶ້ນແລ້ວເດ້ພີ່ນ້ອງ ຈູມຂຶ້ນແລ້ວເດ້ ນີ້ເຫັນບໍ່? ນີ້ເດ້ ດອກມັນພີ່ນ້ອງ ລູກຫຼານ. ເຫັນບໍ່? ປີນີ້ ຄັນມັນບໍ່ໜາວມາໃສ່ນີ້ ຊິໄດ້ກິນຢູ່ພີ່ນ້ອງ. ຄັນມັນໜາວມາໃສ່ອີກເດືອນ 5 ນີ້ ຄັນສົມມຸດວ່າມັນໜາວ ຫຼືວ່າເສັດເບິດພີ່ນ້ອງ. ເດ້ ບັດນີ້ກໍເປັນດອກເລີຍເດ້ພີ່ນ້ອງ ເປັນດອກເບິດເລີຍເດ້. ເພິ່ນນີ້ກໍໄດ້ເດ້ ເຫັນບໍ່ພີ່ນ້ອງ ເປັນດອກເລີຍເດ້ ນີ້ກໍໄດ້. ດອກໄດ້ດີໄດ໋ພີ່ນ້ອງ ຈຸ່ມໆຢູ່ນີ້ໄດ໋. ດອກໄມ້ນີ້ກໍຂຶ້ນເບິດເລີຍເດ້ພີ່ນ້ອງ ນີ້ຂຶ້ນເບິດແລ້ວ. ເດ້ ເພິ່ນນີ້ກໍ ເດ້ ດອກມັນກໍໄດ້ພີ່ນ້ອງ ຂຶ້ນແລ້ວເດ້ ນີ້ກໍໄດ້. ມັນລະຕອກແຕກຂຶ້ນແລ້ວໄດ໋ພີ່ນ້ອງເອີຍ ນີ້. ເດ້ເນາະ ໂອ້ຍ ມັນເທິງໆ ເຫັນບໍ່? ບາດນີ້ດອກໄມ້ລະຂຶ້ນພີ່ນ້ອງເອີຍ ບາດນີ້ ຖ່າຍໃຫ້ລູກຫຼານເບິ່ງຄົນ. ເດ້ ເປັນດອກເປັນອັນນັ້ນຂຶ້ນແລ້ວເດ້ນີ້ພີ່ນ້ອງ. ມັນບໍ່ທັນຂຶ້ນ ພວກມັນເປັນນຳຫຼັງພີ່ນ້ອງເອີຍ. ເຫັນບໍ່? ເບິ່ງດູ ປີນີ້ຈັກຊິດົກສ່ຳໃດແຫຼະພີ່ນ້ອງ ເພາະວ່າຈຽນອອກນຳແມ່ນເດ້ພີ່ນ້ອງ ບໍ່ໃຫ້ມັນຫຶມ ບໍ່ໃຫ້ມັນໜາຫຼາຍໂພດພີ່ນ້ອງເອີຍ. ໂອເຄ ໂຊກດີ ຖ່າຍໃຫ້ເບິ່ງເດ້ ດອກໄມ້ນີ້ກໍຂຶ້ນແລ້ວເດ້ພີ່ນ້ອງ ເຫັນບໍ່? ຈູມຂຶ້ນແລ້ວເດ້ນີ້. ນີ້ກໍເລີ່ມປົ່ງແລ້ວເດ້ນີ້ພີ່ນ້ອງ ນີ້ເລີ່ມປົ່ງຂຶ້ນແລ້ວເດ້ ມັກຫວ້າເດ້ນີ້ໄດ໋ພີ່ນ້ອງ ນົກນີ້ມັກຂະໜາດໃດນີ້ໄດ໋. ໂອເຄພີ່ນ້ອງ ໂຊກດີ ໂຊກດີ. ຖ່າຍເບິ່ງເດ້ພີ່ນ້ອງ ຂົນລົງມາເລີຍເດ້ ນີ້ ເດ້ ລົງມາ ມັນລົງມາໄວ້ລຸ່ມພີ້ລະພີ່ນ້ອງ. ຕຽມປູກຝັງເດ້ພີ່ນ້ອງ ກະຄລີນອັບໄຄແນ່ໜ້ອຍໜຶ່ງເດ້ພີ່ນ້ອງ ເດັກນ້ອຍເຂົາຄລີນເດ້ ລົງມາປະບາດນີ້ ເຫັນບໍ່? ຕຽມໄວ້ ຂີ້ງົວ ຕຽມໄວ້ເບິດພີ່ນ້ອງເອີຍ. ບັດປູກ ຊື້ມາຕຽມໄວ້ ບັດປູກມັນສະບາຍພີ່ນ້ອງ. ເຫັນບໍ່ ພີ່ນ້ອງທຸກຄົນ? ກໍໂອເຄແລ້ວ ອາກາດມື້ນີ້ ໂອ້ ຜະລຶກເດ້ພີ່ນ້ອງເອີຍ. ເບິ່ງດູ ຫຍ້ານີ້ກໍຂຽວເລີຍເດ້ພີ່ນ້ອງເອີຍ. ອາກາດມື້ນີ້ນີ້ ໂອ້ ໄດ້ເລື່ອງພີ່ນ້ອງ. ກົກໄມ້ກົກຕອກກໍຊື່ນເດ້ພີ່ນ້ອງເອີຍ. ເຫັນບໍ່? ແຕ່ວ່າຍັງຕ້ອງໄດ້ຄລີນໃຫ້ມັນຄັກໆແຫຼະພີ່ນ້ອງ ເພາະວ່າຍັງບໍ່ທັນໄດ້ຄລີນເລີຍ ຕອນຍັງອັນນັ້ນ ຍັງຮົກຢູ່ ຈັກໜ້ອຍພຸ້ນແຫຼະ ຈັ່ງຊິຄລີນໃຫ້ມັນຄັກ ໃຫ້ມັນຮ້ອນກ່ອນ. ຍັງດຽວນີ້ມັນຍັງອັນແດດ ອັນນ່າ ຮ້ອນບາງມື້ ບາງມື້ກໍໜາວພີ່ນ້ອງ. ນີ້ ອັນນັ້ນ ປົ່ງເບິດແລ້ວເດ້ ພວກນີ້ກໍໄດ້ພີ່ນ້ອງ. ຊິໄດ້ອັນນັ້ນ ບໍ່ຢາກໃຫ້ມັນສູງພີ່ນ້ອງ ຫາແນວມາຜູກໄວ້ ສູງແລ້ວມັນກະເຮັດຍາກພີ່ນ້ອງ ໃຫ້ມັນຢູ່ແຕ່ສ່ຳນີ້ພີ່ນ້ອງເອີຍ. ເດ້ ຜັກກະຂຽວເບິດແລ້ວເດ້ ຜັກກັນ ບົວ ຜັກອັນນັ້ນ ແປ້ນພີ່ນ້ອງ ມັນຂຶ້ນເບິດເລີຍເດ້ພີ່ນ້ອງເອີຍ. ເຫັນບໍ່? ຜັກແປ້ນ ຜັກບົວຂຶ້ນເດ້. ອັນນັ້ນຈັກໜ້ອຍອີກຈັກ 3 ທິດນີ້ກໍພວກນີ້ພືດຂຶ້ນພີ່ນ້ອງເດ້. 3-4 ທິດນີ້ ນີ້ຜັກບົວມັນຂຶ້ນເດ້ພີ່ນ້ອງ ໃສ່ຝຸ່ນມື້ນະ ເຫັນບໍ່ພີ່ນ້ອງທຸກຄົນ ງາມໄປເດ້ພີ່ນ້ອງເອີຍ ນີ້ພວກນີ້ ຜັກອັນນັ້ນໄດ໋ນີ້ ເພິ່ນຮ້ອງ ເພິ່ນໃສ່ຊື່ມັນວ່າຜັກໄຮເວວ່າຊັ້ນ ກິນແຊບແທ້ໃດ໋ພີ່ນ້ອງເອີຍ ຫາ ໂຕນີ້ ພວກນີ້ ມັນກຳລັງຂຶ້ນ ເຫັນບໍ່ ມັນຂຶ້ນແຖວນະ ຜັກແປ້ນໄດ໋ ຂຽວໆ ພີ່ນ້ອງ ຜັກແປ້ນເບິດແຫຼະ ກິນໄດ້ເລີຍເດ້ ພີ່ນ້ອງເອີຍ ກິນກັບອັນນ່າ ຕຳບັກຫຸ່ງ ກິນກັບອັນນ່າ ຊຸບໜໍ່ໄມ້ ແລະຜັກແປ້ນນີ້ພີ່ນ້ອງ ນີ້ຜັກບົວກໍໄດ້ ຜັກບົວໃຫຍ່ ຜັກບົວນ້ອຍ ຂຶ້ນເບິດເລີຍເດ້ພີ່ນ້ອງ ຈັກໜ້ອຍມັນກໍພືດຂຶ້ນແລ້ວພີ່ນ້ອງເອີຍ ໂອເຄ ຖ່າຍອັນນັ້ນໃຫ້ລູກຫຼານເບິ່ງ ພີ່ນ້ອງເອີຍ ໂອເຄ ໂຊກດີເດີ ລູກຫຼານ ບາຍ.